ຳລັບມື້ນີ້ກໍຂໍກ່າວຄຳວ່າສະບາຍດີ. ຄົນທີ່ເຂົ້າມາເບິ່ງຊ່ອງຢາກບອກສະຕູດິໂອນີ້ກໍຄື ແທ້ຈິງແລ້ວເປັນສະຕູດິໂອເພງນະ ເປັນເຮັດກ່ຽວກັບເພງ ກ່ຽວກັບທ່ອງທ່ຽວວ່ານີ້. ແຕ່ຊ່ວງນີ້ແອດມິນມາຮຽນໜັກທາງດ້ານໄອທີ ກໍເລີຍບໍ່ມີເວລາໄປຖ່າຍທຳ ບໍ່ມີເວລາທີ່ຈະໄປເຮັດເພງ. ແອດມິນກໍເລີຍເອົາຄວາມຮູ້ເລັກໆນ້ອຍໆມາສອນຄົນທີ່ເລີ່ມຕົ້ນ ຫຼືວ່າຄົນທີ່ເປັນແລ້ວກໍອາດຈະບໍ່ຮູ້ໃນສ່ວນນີ້ຂອງ Premiere Pro ເນາະ. ມາເລີ່ມຕົ້ນກັນເລີຍ. ບາງຄົນອາດຈະບອກວ່າ ເອະ ຢ້ານຄົນທີ່ມາຕິດຕາມຊ່ອງນີ້ເຂົ້າໃຈຜິດເນາະ ເຂົ້າໃຈຜິດວ່າ ເອະ ເຮັດເພງກໍຍັງມາສອນຕັດຕໍ່ ສອນຕັດຕໍ່ມັນກ່ຽວກັບເພງຢູ່ແລ້ວເນາະ. ເພາະສະນັ້ນບໍ່ໄດ້ຜິດ ບໍ່ໄດ້ເປັນການທີ່ນອກປະເດັນແຕ່ຢ່າງໃດເນາະ. ຄາວນີ້ກໍຈະມາເລີ່ມຕົ້ນກັນເລີຍ. ຄີລັດໃນ Premiere ມັນຊ່ອຍໃຫ້ເຮົາຕັດຕໍ່ງ່າຍຂຶ້ນ ແລະກໍລວດເລັວຂຶ້ນຫຼາຍ. ສົມມຸດນະ ສົມມຸດໃນຄລິບຖືກຕັດຊອຍມາເປັນຖີ່ໆແບບນີ້ແລ້ວ ແລ້ວສຽງຂ້າງລຸ່ມ ສຽງຈຳພວກນີ້ຄືຜ່ານການຊິງມາລຽບຮ້ອຍແລ້ວເນາະ. ຄາວນີ້ຜະເອີນ ອັນນີ້ກໍຄ້າຍໆກັບວ່າຈະຈົບຄລິບຢູ່ແລ້ວ ຜະເອີນລືມ. ສົມມຸດວ່າລືມ ເອົ້າ ຕົວນີ້ຍັງຕັດອີກສັກໜ້ອຍໜຶ່ງອະ ນີ້ ຄລິບໝ່ອງນີ້ຍັງຕັດອອກອີກສັກໜ້ອຍໜຶ່ງ. ກ່ອນທີ່ຈະຕັດກໍຄືກົດຕົວ C ບົນເທິງຄີບອດນະ ກົດຕົວ C ບົນເທິງຄີບອດ ກົດຕົວ C ປຶບ ມັນຈະຂຶ້ນສັນຍະລັກໃບມີດໂກນ ກົດລົງໄປປຶບ ຕັດລຽບຮ້ອຍແລ້ວ. ມາທີ່ເຄື່ອງມື Selection Tool ຕົວນີ້ ແລ້ວມາຄລິກເລືອກໝ່ອງນີ້ ຕັດອອກໄປ. ໂດຍແອດມິນຈະກົດທີ່ Delete ບົນເທິງຄີບອດນະ ກົດປຶບ ຄາວນີ້ມັນຈະລົບ. ແລ້ວບໍ່ໄດ້ແລ້ວບາດນີ້ ແລ້ວເຮັດຈັ່ງໃດລະ? ຄລິບທີ່ຕັດຜ່ານມາຫຼາຍຊົ່ວໂມງກວ່າຈະໄດ້ຂະໜາດນີ້ ຜ່ານການຊິງສຽງອີ່ຫຍັງແຫຼະ ຜະເອີນລືມ. ສົມມຸດວ່າລືມ ແຕ່ລະຄົນມັນກໍຕ້ອງມີລືມນີ້ແຫຼະເນາະ. ຄາວນີ້ເຮົາຈະເຮັດຈັ່ງໃດລະ? ເອົານະ ຄຸມປຶບ ຄາວນີ້ເຮັດຈັ່ງໃດນະ? ຄາວນີ້ເຮົາກໍຕ້ອງຊູມເຂົ້າໄປ ກົດ Alternate ບົນເທິງຄີບອດ ຊູມ ຊູມ ແລ້ວກໍລາກມາ ຈັບຕົວນີ້ລາກມາ ປຶບ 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 ແລ້ວກໍລອງຫຼິ້ນເບິ່ງ ນີ້ ມັນກໍຍັງຄ້າຍໆກັບວ່າມັນຍັງຜິດພາດຢູ່ດີນະ ລາກ ເຖິງຈະລາກມາກໍຈິງ ແຕ່ວ່າຄວາມຜິດພາດມັນກໍມີນະເນາະ. ດຽວນີ້ແອດມິນຂໍກົດກັບໄປກ່ອນ ຟັງເບິ່ງແລ້ວກໍອາດຈະສັບສົນ ຖ້າຕັ້ງໃຈຟັງສັກນິດໜຶ່ງ ມັນກໍງ່າຍນິດດຽວເນາະ. ຖ້າເກີດເຮົາຄຸມ ເອົາ ສົມມຸດເວົ້າງ່າຍໆ ຈະໄປຄຸມປຶບ ຄຸມແລ້ວລາກມານີ້ແຫຼະ ໂອກາດມັນກໍຍັງຜິດພາດຢູ່ດີນະ ໂອກາດຍັງຜິດພາດຢູ່ດີ. ຫຼືວ່າເຮົາຈະມາເລືອກທີລະຄລິບ ເອົາທີລະຄລິບດຶງມາແບບນີ້ ເລືອກທີລະຄລິບ ທີລະຄລິບດຶງມາແບບນີ້ ມັນກໍກາຍເປັນວ່າງານງອກໄປອີກຍາວ. ເພາະສະນັ້ນເຮັດຈັ່ງໃດລະບາດນີ້? ເຄື່ອງມືທີ່ດີທີ່ສຸດກໍຄືເຄື່ອງມືນີ້ເລີຍ ຄລິກຄ້າງໄວ້ນະ ມັນຈະຂຶ້ນມາວ່າ Track Select Forward Tool ກັບ Track Select Backward Tool. ຄາວນີ້ເຄື່ອງມືອັນນີ້ມັນສອງຄຳສັ່ງນີ້ມັນໃຊ້ຈັ່ງໃດ? ຄາວນີ້ເຮົາຕ້ອງມາເລືອກ ກົດທີ່ຕົວ A ບົນເທິງຄີບອດ ປຶບ ຊູມໄປກ່ອນ ຊູມໄປກ່ອນ ຄລິກເລືອກ ອາດຈະເຫັນວ່າມັນຈະເລືອກທັງໝົດເລີຍ ມັນຈະເລືອກທັງໝົດຂອງຄລິບ ບໍ່ວ່າຈະຢູ່ແທຣັກ 20 ແທຣັກ 20 ທີ່ເຮົາຊິງສຽງ ຈັ່ງໃດກໍຕ້ອງເລືອກມານຳນະ ບໍ່ຊັ້ນຖ້າເກີດເຮົາເລືອກມາສະເພາະແທຣັກວິດີໂອນີ້ ສຽງມັນຊິບໍ່ຕົງກັນ. ອັນນີ້ງານງອກ ແລ້ວເຮົາຈັ່ງໃດລະ? ແລ້ວເຮົາກໍຈັບລາກມາເລີຍນີ້ ຈັບນີ້ລາກ ປຶບ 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 ຈັບລາກນີ້ ໂອກາດມັນຜິດພາດມັນກໍມີນະ. ເຮົາຈະຈັບເລືອກປຶບ ເລືອກ ດຽວຊູມເຂົ້າໄປໃກ້ໆກັນ ແລ້ວກໍຈັບລາກມາແບບນີ້ ມານີ້ ປຶບ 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 ໃຫ້ມັນຊົນກັນແບບນີ້ ນີ້ ໃຫ້ມັນຊົນກັນແບບນີ້ນະ. ໂອກາດມັນຜິດພາດບໍ່? ໂອກາດມັນຜິດພາດມີ ເຮັດແບບນີ້ ໂອກາດເຖິງຈະມືອາຊີບກໍຈິງ ແຕ່ໂອກາດຜິດພາດລາກມາແບບນີ້ ໂອກາດຜິດພາດມີແນ່ນອນ ເວົ້າງ່າຍໆຊະໄປ. ຄາວນີ້ເຮັດຈັ່ງໃດບາດນີ້? ຄາວນີ້ກໍຄືເຮົາມາທີ່ກົດຕົວ V ຕົວດຽວເນາະ ກົດຕົວ V ກົດຕົວ V ປຸບ ມັນຈະຂຶ້ນມາໂດຍອັດຕະໂນມັດເລີຍ ອັນນີ້ Selection Tool ນີ້ ແລ້ວເຮົາກໍກົດມາທີ່ຕົວ A ຄືເກົ່າ ກົດທີ່ຕົວ A ປຶບ ເລືອກທັງໝົດນະ ແລ້ວກໍມາທີ່ເຄື່ອງມື Selection Tool ຫຼືວ່າກົດຕົວ V ຢູ່ບົນທາງຄີບອດນັ້ນແຫຼະ. ແລ້ວຄາວນີ້ເຮົາມາຄລິກຂວາ ຄລິກຂວາຕົງນີ້ ໂອກາດຜິດພາດໜ້ອຍທີ່ສຸດ. ຄລິກຂວາໝ່ອງຊ່ອງວ່າງທີ່ເຮົາຈະເອົາຄລິບ ເຊື່ອມຄລິບນີ້ ທີ່ຕັດອອກໄປກ່ອນໜ້ານີ້ເນຍ ມັນຈະບອກວ່າ Ripple Delete ກົດເຂົ້າໄປ. ອັນນີ້ເນຍແນ່ນອນທີ່ສຸດ 100% ບໍ່ມີຄຳວ່າພາດ. ນີ້ ສ່ວນອັນນີ້ເປັນຊາວ ອັນນີ້ລະ ແອດມິນຈະຊູມກ່ອນ. ຊາວອັນນີ້ເນຍບໍ່ມີບັນຫາ ຊາວອັນນີ້ເປັນຊາວທີ່ໂຍນມາກ່ອນທີ່ຈະເຖິງຄລິບ. ສົມມຸດວ່າຄລິບທ່ອງທ່ຽວຫຍັງ ເຮົາຕ້ອງໂຍນຊາວຂຶ້ນກ່ອນນີ້ແຫຼະ ກ່ອນທີ່ຈະສຽງຄົນເວົ້າ ຄົນພູດເນາະ. ແຕ່ສຽງພວກນີ້ເປັນສຽງທີ່ມາກັບຕົວກ້ອງ ຫຼືວ່າສຽງທີ່ອັດແຍກອີກທີໜຶ່ງ ສຽງພວກນີ້ ຈັ່ງໃດກໍໃຫ້ມັນເລື່ອນໄປດ້ວຍກັນ. ແຕ່ຊາວຕົວນີ້ບໍ່ມີບັນຫາ ເພາະເປັນຊາວທີ່ເຮົາແຍກສຽງ ແລ້ວທີ່ເຮົາໂຍນເຂົ້າມາປະກອບວິດີໂອ ວ່າຊັ້ນຊະເນາະ. ເພີ່ມເຕີມຕໍ່ມາກໍຄື ຖ້າສົມມຸດວ່າຕັດຄລິບ ອັນນີ້ສອນໄປເລີຍນະ ອັນທີ່ວ່າເລືອກທັງໝົດ ແລ້ວກໍຄຸມ ແລ້ວກໍລາກມານີ້ ຕົວໃດງ່າຍ ຕົວໃດທີ່ທ່ານສະດວກກໍລອງຄິດເອົາເອງ. ສົມມຸດວ່າຕັດຄລິບ ເພີ່ມເຕີມ ອັນນີ້ເພີ່ມເຕີມນະ ຕັດຄລິບນີ້ ໂດຍທີ່ກົດຕົວ C ກົດຕົວ C ປຶບນີ້ ມັນຈະຂຶ້ນມາເລີຍ ຂຶ້ນທີ່ໃບມີດໂກນນີ້ມາ ເຮົາກໍຄລິກເລືອກ ແລ້ວກໍຕັດ ນີ້ ຕັດໄດ້ເລີຍ ຫຼືວ່າຈະຕັດທ່ອນຂ້າງໜ້າອອກ ທ່ອນຂ້າງຫຼັງອອກກໍແລ້ວແຕ່. ຖ້າຕັດທ່ອນຂ້າງໜ້າອອກກໍຄືກົດ delete ໄດ້ເລີຍ. ອັນນີ້ ອັນນະ ແອດມິນຈະທຳໃຫ້ດູ. ກົດຕົວ V ບົນທາງຄີບອດ ໄປເຄື່ອງມືທີ່ Selection Tool ເສັດປຶບ ບາດນີ້ຖ້າເກີດເຮົາຄລິກເລືອກທີ່ຄລິບ ບໍ່ຕ້ອງກົດຕົວ C ແລ້ວກໍບໍ່ຕ້ອງມາຕົວນີ້ໃຫ້ເສຍເວລາເພື່ອທີ່ຈະມາຕັດຄລິບ. ກົດຕົວໃດລະບາດນີ້? ກົດ Ctrl K ບົນຄີບອດ Ctrl ບວກ K ນະ. ຄາວນີ້ ອັນນີ້ນະ ມັນຈະຕັດໃຫ້ເຮົາເລີຍ ຄລິບນີ້ ແລະກົດ delete ບົນທາງຄີບອດ. ອັນນີ້ມັນຈະຕັດໃຫ້ເຮົາເລີຍ. ອັນນີ້ເປັນທາງລວດເລັວບົນທາງຄີບອດ. ຖ້າສົມມຸດວ່າອັນນີ້ສຽງກັບອັນນີ້ມັນຕິດກັນຢູ່ ເຮົາກໍຕ້ອງການແຍກຊາວນີ້ອອກຈາກສຽງ. ຄລິກຂວາບົນຄລິບ ແລ້ວມາກົດທີ່ Unlink ນີ້ ກົດ Unlink ກົດລົງໄປໄດ້ເລີຍ ແລ້ວມັນກໍຈະແຍກສຽງອອກຈາກວິດີໂອ. ຫຼືທາງທີສອງຄືເລືອກໄປທີ່ຄລິບນະ ສົມມຸດມັນຢູ່ແບບນີ້ປຶບ ເຮົາຄລິກມາໝ່ອງນີ້ ແລ້ວຄລິກເລືອກທີ່ຄລິບ ເຮົາກົດ Ctrl ບວກ L ນະ Ctrl L ບົນເທິງຄີບອດ. ອັນນີ້ມັນກໍຈະແຍກສຽງໃຫ້ເຮົາເລີຍ ອີ່ຫຍັງປະມານນີ້ນະ ແຍກອອກ. ສົມມຸດ ອັນນີ້ຄລິບກ່ອນໜ້ານີ້ເຄີຍສອນໄປແລ້ວວ່າ ການປັບສີແຕ່ງສີຈະພວກແຜງ Basic Collection ອັນນີ້ກໍຄືເປັນສີນັ້ນແຫຼະ. ສົມມຸດຄົນມືອາຊີບເຂົາກໍຈະມາປັບ ອັນນີ້ default ໄປກ່ອນ. ອັນນີ້ເປັນຄ່າ default ນະ ຄ່າຖ່າຍມັນຄ່ອນຂ້າງຊົດເຊີຍແສງພໍສົມຄວນ. ມາປັບນະ Exposure ຄືຄວາມສະຫວ່າງນະ ຄວາມສະຫວ່າງມືດລົງ. Contrast ນີ້ກໍຄືຄວາມຄົມຂອງພາບນັ້ນແຫຼະ. High ນີ້ Shadow ເອົາ Shadow ຂຶ້ນບໍ່ ຫຼືວ່າໃດໆ. ອັນນີ້ Black White Black. ສົມມຸດເຮົາເຮັດຜິດພາດແບບນີ້ໄປປຶບນະ ເຮົາກົດນີ້ Reset. ຄາວນີ້ສຳລັບມືໃໝ່ລະ ສຳລັບມືໃໝ່ກໍຄື ແຕ່ກໍໃກ້ຄຽງນະ ລອງທຳກັນດູ ຄລິກທີ່ Auto ເລີຍ Auto ປຶບ ມັນກໍຈະປັບຄ່າຕ່າງໆໃຫ້ເຮົາໝົດເລີຍ. ອັນນີ້ເອົາແບບລຽບງ່າຍດີ ຖ້າເກີດແບບຄົນໃດເປັນມືອາຊີບກໍຈະເອົາຕາມໃຈຕົວເອງ ກໍຄື Exposure ສັກປະມານນີ້ ແລ້ວກໍ High ເອົາລົງ ແລ້ວກໍ Shadow ເອົາລົງສັກໜ້ອຍໜຶ່ງ ນີ້ ອັນນີ້ Black ປະມານນີ້ກໍໄດ້ຄືກັນເນາະ. ອັນນີ້ກໍແລ້ວແຕ່ຄວາມຖະໜັດຂອງໃຜມັນເນາະ. ສ່ວນຄລິບນີ້ກໍບໍ່ມີຫຍັງຫຼາຍ ກໍຂໍຈົບພຽງເທົ່ານີ້ເນາະ. ຈັ່ງໃດກໍຢ່າລືມກົດໄລ ກົດ Subscribe ໃຫ້ເດີ ແຟນເພຈ ແຟນເພຈແອດມິນ ຄລິກເຂົ້າມາໝ່ອງນີ້ຈະເຈີແຟນເພຈແອດມິນ. ແຕ່ອັນນີ້ກໍຄືຍອດຊັບສະໄຄຣບກໍ 525 ຄົນເນາະ ເພາະວ່າແອດມິນບໍ່ມີເວລາໄປຖ່າຍຄລິບຖ່າຍຫຍັງເນາະ. ຖ້າເກີດຮອດ 1000 ຊັບສະໄຄຣບເມື່ອໃດກໍຈະມາສອນໂປຣແກຣມ Adobe After Effects ເນາະ. ອັນນີ້ສອນແນ່ນອນ After Effects ຮອດ 1000 ຊັບສະໄຄຣບເມື່ອໃດ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະ. ສະບາຍດີ.